ລ່າສຸດເກີດເຫດແຜ່ນດິນໄຫວເນາະ ກະມາສະຫວ່າງຕິດຕາມຂ່າວ ເບິ່ງຂ່າວຢູ່ດີໆນະ ກະມີແຜ່ນດິນໄຫວເກີດຂຶ້ນຢູ່ປະເທດເພື່ອນບ້ານ ກະຄືປະເທດໄທເນາະ ກະມີການອັບລົງໃນສື່ໂຊຊຽວຕ່າງໆ ທີ່ເຫັນ ເລີນເຫັນເນາະ ມີການ ເອີ້ນວ່າສູນເສຍຕຶກຫຼາຍໆຕຶກ ແລະກະມີຄົນເສຍຊີວິດ ແຕ່ທີ່ແນ່ໆກະຄືຍັງປະເມີນຄວາມເສຍຫາຍ ແລະກະຄວາມສູນເສຍຍັງບໍ່ໄດ້ເທື່ອເນາະ. ເວລາປະມານ 13 ໂມງ 27 ນາທີ ໄດ້ເກີດເຫດແຜ່ນດິນໄຫວຢູ່ທີ່ກຸງເທບເນາະ ປະລິມົນທົນ ຫຼືວ່າພາກຕ່າງໆ ກະໄດ້ຮັບຜົນກະທົບຈາກການສັ່ນສະເທືອນ. ຢູ່ປະເທດລາວເຮົາ ກະຄືຢູ່ນະຄອນຫຼວງວຽງຈັນ ກະໄດ້ຮັບຜົນກະທົບຫຼາຍໆບ່ອນນະ. ມີຂ້າວຂອງກະແຈະກະຈາຍ ລໍ້ເລື່ອນລໍ້ໝຸນ ມີການສັ່ນໄຫວຄືກັນ ແຕ່ວ່າບໍ່ແຮງນະ ຊຶ່ງເຮັດໃຫ້ຜູ້ຄົນມີການແຕກຕື່ນ ປົບໜີກັນຢ່າງໂອລະຫວາດ ຫາທີ່ຫຼົບໄພ. ມີນ້ອງສາວທີ່ຢູ່ກຸງເທບ ຊຶ່ງເປັນພີ່ນ້ອງບ່າວສົມຫວັງ ໄປເຮັດງານຢູ່ຫັ້ນເນາະ ໄດ້ໂທມາ. ນ້ອງສາວໄດ້ບອກວ່າຕົກໃຈແຮງເນາະ ຮູ້ສຶກວຽນຫົວ ອາຈຽນ ແລະກະສິ່ງຂອງຕ່າງໆ ຂ້າວຂອງຕົກຫຼົ່ນກະແຈະກະຈາຍ ແລະກະເຮັດໃຫ້ຕຶກຖະຫຼົ່ມ ເຮັດໃຫ້ຕຶກຖະຫຼົ່ມ ແລ້ວກະມີແຮງງານເສຍຊີວິດບາງສ່ວນ. ເຫດການຄັ້ງນີ້ກະຖືວ່າເປັນເຫດການທີ່ ເຫດການຄັ້ງນີ້ກະເຮັດໃຫ້ມີຄວາມສູນເສຍຢ່າງມະຫາສານ. ບ່າວສົມຫວັງໃນນາມເປັນຄົນລາວ ກະຂໍສົ່ງກຳລັງແຮງໃຈ ຂໍພາວະນາໃຫ້ທຸກຄົນທີ່ປະສົບເຫດແຜ່ນດິນໄຫວໃນຄັ້ງນີ້ປອດໄພ. ຂໍໃຫ້ທຸກຄົນບໍ່ມີການສູນເສຍໃດໆເກີດຂຶ້ນ. ຂໍໃຫ້ທຸກຄົນສູ້ ຂໍໃຫ້ທຸກຄົນຜ່ານພົ້ນວິກິດ ຜ່ານພົ້ນວິກິດຄັ້ງນີ້ໄປໄດ້ໂດຍໄວ ໄປໄດ້ໂດຍຄວາມປອດໄພເນາະ. ຈັ່ງໃດ ບ່າວສົມຫວັງກັບສາວນາງນ້ອຍກະຂໍສົ່ງແຮງໃຈໄປໃຫ້ພໍ່ແມ່ພີ່ນ້ອງຢູ່ຝັ່ງໄທ ຫຼືວ່າຢູ່ຝັ່ງລາວ ຢູ່ນະຄອນຫຼວງວຽງຈັນ ທີ່ປະສົບເຫດແຜ່ນດິນໄຫວໃນຄັ້ງນີ້ ຂໍໃຫ້ທຸກຄົນປອດໄພ ຂໍໃຫ້ທຸກຄົນສູ້ ຂໍໃຫ້ທຸກຄົນ ບ່າວສົມຫວັງເຊື່ອວ່າວິກິດຄັ້ງນີ້ຈະຜ່ານພົ້ນໄປໄດ້ໂດຍດີ. ຂໍໃຫ້ທຸກຄົນປອດໄພ ຂໍໃຫ້ທຸກຄົນໂຊກດີ. ປະສົບເຫດຄັ້ງນີ້ກະ ບ່າວສົມຫວັງກະບໍ່ມີຫຍັງຫຼາຍ ມີແຕ່ກຳລັງແຮງໃຈ ມີກຳລັງໃຈສົ່ງໄປໃຫ້ພໍ່ແມ່ພີ່ນ້ອງທີ່ຢູ່ຝັ່ງໄທ ທີ່ຢູ່ຝັ່ງລາວ ເບິດສູ່ຄູ່ສູ່ຄົນ ສູ້. ແລ້ວກະລາຍງານຕາມມາກະຄື ປະມານ 14 ໂມງຫາ 15 ໂມງ ກະຊິມີອັຟເຕີຊັອກເກີດຂຶ້ນ ກະຂໍໃຫ້ທຸກຄົນອອກຈາກອາຄານ ແລ້ວກະໄປຢູ່ໃນທີ່ປອດໄພເດີທຸກຄົນເດີ. ປີນີ້ 2025 ນີ້ ບ່າວສົມຫວັງກະໄດ້ຍິນມາແຕ່ຍັງນ້ອຍພຸ້ນທຸກຄົນເອີຍ ແຕ່ພໍ່ແຕ່ແມ່ ປູ່ຍ່າຕາຍາຍໄດ້ເວົ້າວ່າ 2025 ໂລກາວິວັດ. ກະມາສັງເກດເບິ່ງ ກະມາຮອດ 2025 ນີ້ ເຫດການຕ່າງໆທີ່ເກີດຂຶ້ນໃນໂລກ ກະແນວບໍ່ເຄີຍເກີດກະເກີດເນາະ ບໍ່ວ່າຊິສົງຄາມ ຫຼືວ່າມະຫັດຕະໄພ ໄພພິບັດຕ່າງໆ. ຊຶ່ງມັນກໍເກີດຂຶ້ນໃນປະເທດລາວເຮົາກໍຫຼາຍແຫ່ງ. ໄຟໄໝ້ ບໍ່ວ່າຊິເປັນໄຟໄໝ້ບ້ານ, ໄໝ້ອາຄານ, ໄໝ້ໂຮງບານ, ໄໝ້ປ່າເນາະ, ໄໝ້ບໍລິສັດໃຫຍ່ໆ ທີ່ຢູ່ປະເທດລາວເຮົາປີນີ້ 2025 ນີ້ ຄືຢູ່ບ້ານບ່າວສົມຫວັງນີ້ກະໄຟໄໝ້ບ້ານກະເບິດຫຼາຍຫຼັງແລ້ວທຸກຄົນ 2025 ນີ້ ແນວບໍ່ເຄີຍເຫັນກະເຫັນ. ກະຄືວ່າສິ່ງແວດລ້ອມເນາະ ມັນປ່ຽນໄປ, ທຸກຢ່າງມັນປ່ຽນໄປ. ບໍ່ວ່າຊິເປັນສະພາບອາກາດ, ສິ່ງແວດລ້ອມຕ່າງໆ ຫຼືວ່າສານເຄມີ ທຸກຢ່າງມີການປ່ຽນແປງ. ຂໍໃຫ້ທຸກຄົນຮັບມື, ກຽມຮັບມືເນາະ, ໂລກເຮົາມີການປ່ຽນແປງ. ເຈົ້າຂ້ອຍ ຫຼືວ່າທຸກຄົນສາມາດຊ່ອຍກັນໄດ້ໂດຍການປູກປ່າ, ປູກຕົ້ນໄມ້, ເພີ່ມໂລກສີຂຽວ. ບ່າວສົມຫວັງຄິດວ່າໜ້າຈະເປັນອີກໜຶ່ງວິທີໃນ 1 ຫຼືວ່າ 2% ກໍຕາມ, ມັນໜ້າຈະຊ່ວຍໄດ້ໃນການຮັກສາໂລກຂອງເຮົາເນາະ, ຮັກສາສິ່ງແວດລ້ອມຂອງເຮົາ. ຈັ່ງໃດກໍ ບ່າວສົມຫວັງຝາກກຳລັງແຮງໃຈ, ຝາກກຳລັງໃຈສົ່ງໄປໃຫ້ພີ່ນ້ອງທາງຝັ່ງໄທ. ຂໍໃຫ້ທຸກຄົນປອດໄພຈາກເຫດການແຜ່ນດິນໄຫວໃນຄັ້ງນີ້. ຂໍໃຫ້ຜ່ານພົ້ນວິກິດໄປໄດ້ໂດຍດີ. ຂໍໃຫ້ບໍ່ມີການສູນເສຍເກີດຂຶ້ນໃດໆ. ຂໍໃຫ້ທຸກຄົນໂຊກດີ. ຂໍໃຫ້ທຸກຄົນປອດໄພ. ຂໍໃຫ້ທຸກຄົນຢູ່ດີມີແຮງ. ສາທຸ.